ສະບາຍດີໝົດທຸກທ່ານ. ສຳລັບຄລິບນີ້ກໍຈະມາອັບເດດກ່ຽວກັບຂ່າວຂອງເຈ້ທິບ ທີ່ວ່າໄດ້ມີການສໍ້ໂກງ ຕົ້ມຕຸນຄົນລາວນຳກັນເອງ ໂດຍການທີ່ວ່າຮັບຝາກເງິນ ແລະ ໃຫ້ດອກເບ້ຍ30%ຕໍ່ເດືອນເລີຍ. ໂດຍລ່າສຸດຂ່າວນີ້ໄດ້ມີການອັບເດດໃໝ່ ແລະ ໂດ່ງດັງໄກຮອດປະເທດໄທເປັນທີ່ຮຽບຮ້ອຍ. ແຕ່ວ່າສຳນັກຂ່າວທີ່ເຮັດຂ່າວກ່ຽວກັບເລື່ອງນີ້ຂອງປະເທດໄທ ກໍເປັນພຽງສຳນັກຂ່າວໃນໂລກອອນລາຍເນາະ, ກໍຄືເປັນສື່ສັງຄົມອອນລາຍ, ບໍ່ແມ່ນສື່ຫຼັກຢ່າງອາມາລິນທີວີ ຊ່ອງ 7 ເວີກພອຍ ຫຍັງປະມານນັ້ນ, ເຊິ່ງຍັງບໍ່ທັນເຮັດເນາະ ສຳລັບສື່ຫຼັກ. ແຕ່ວ່າສື່ອອນລາຍຂອງໄທ ເພິ່ນນີ້ກໍໄດ້ມີການເຮັດຂ່າວກ່ຽວກັບເຈ້ທິບນີ້ແລ້ວ, ເຊິ່ງກໍຖືວ່າເລື່ອງເຈ້ທິບນີ້ໂດ່ງດັງໄກໄປຮອດປະເທດໄທເປັນທີ່ຮຽບຮ້ອຍ. ຂ່າວອອນລາຍໜອງຄາຍເພິ່ນນີ້ລາຍງານວ່າ ໃນເມື່ອວັນທີ 30 ເດືອນມິຖຸນາ ປີ 2022 ກອງບັນຊາການປ້ອງກັນຄວາມສະຫງົບ ຫຼື ປກສ ຂອງນະຄອນຫຼວງວຽງຈັນ ໄດ້ຮັບແຈ້ງຈາກຜູ້ເສຍຫາຍ ຈາກກໍລະນີການຝາກເງິນກັບນາງ ພອນທິບ ໄຊປັນຍາ ຫຼືວ່າເຈ້ທິບ ແຕ່ບໍ່ໄດ້ຮັບດອກເບ້ຍຕາມທີ່ໂຄສະນາ. ຜູ້ເສຍຫາຍຈຶ່ງເຂົ້າມາແຈ້ງຄວາມດຳເນີນຄະດີ ໃນຂໍ້ຫາສໍ້ໂກງຊັບພົນລະເມືອງ. ຜູ້ເສຍຫາຍລາຍນີ້ມີຊື່ນາມສົມມຸດວ່າ ນາງ ກ ອາຍຸ 27 ປີ ອາຊີບຄ້າຂາຍ ອາໄສຢູ່ທີ່ບ້ານຮ່ອງແກ້ ເມືອງໄຊເສດຖາ ນະຄອນຫຼວງວຽງຈັນ ຖືກເຈ້ທິບຊັກຊວນໃຫ້ມາຝາກເງິນທີ່ໄດ້ດອກເບ້ຍງາມ. ເຈ້ທິບແມ່ນມີອາຍຸ 30 ປີ ອາຊີບນັກທຸລະກິດ ອາໄສຢູ່ບ້ານຫົວຂົວ ເມືອງໄຊເສດຖາ ນະຄອນຫຼວງວຽງຈັນ ແລະ ມາເຊົ່າຫ້ອງຢູ່ບ້ານໂພນຕ້ອງ ນາສະຫວາດ ເມືອງຈັນທະບູລີ ນະຄອນຫຼວງວຽງຈັນ ເພື່ອດຳເນີນກິດຈະການຮ້ານຂາຍເພັດ ລາຍາເຈວເວລີ. ເຈ້ທິບໄດ້ມີການໂພສເຟສບຸກແຈ້ງວ່າ ຮັບຝາກເງິນດອກເບ້ຍຮ້ອຍລະ 30 ຕໍ່ເດືອນ. ຜູ້ເສຍຫາຍສົນໃຈຈຶ່ງໂທໄປໂອ້ລົມກັບເຈ້ທິບ ແລະ ຕົກລົງທີ່ຈະຝາກເງິນ ເພາະຫວັງວ່າຈະໄດ້ດອກເບ້ຍທີ່ສູງ. ເບື້ອງຕົ້ນເຈ້ທິບໃຫ້ນາງ ກ ໂອນເງິນຝາກມາຫຼາຍຄັ້ງ ແຍກເປັນເງິນກີບ 2,600 ລ້ານກີບ, ເງິນໂດລາ 180,000 ໂດລາ, ເງິນບາດ 3,500,500 ບາດ. ຫຼັງຈາກທີ່ວ່ານາງ ກ ໂອນເງິນຝາກໃຫ້ກັບເຈ້ທິບແລ້ວ, ເຈ້ທິບກໍບໍ່ໄດ້ໂອນເງິນດອກເບ້ຍໃຫ້ກັບນາງ ກ ເລີຍ. ຈົນມາຮອດວັນທີ 29 ເດືອນມິຖຸນາ ປີ 2022 ຈຶ່ງຮູ້ວ່າເຈ້ທິບໄດ້ຫຼົບໜີອອກນອກປະເທດລາວເປັນທີ່ຮຽບຮ້ອຍ ແລະ ໂທຫາກໍຕິດຕໍ່ບໍ່ໄດ້. ກໍລະນີຂອງນາງ ກ ເປັນໜຶ່ງໃນຜູ້ເສຍຫາຍໜຶ່ງຄົນຈາກທັງໝົດ 5,000 ຄົນ ທີ່ຕົກເປັນເຫຍື່ອເຈົ້າແມ່ເງິນຝາກຫຼອກສູງຢ່າງເຈ້ທິບ. ກ່ອນເລີ່ມທຸລະກິດຮັບເງິນຝາກດອກເບ້ຍຮ້ອຍລະ 30 ຂອງເຈ້ທິບ, ເຈ້ທິບນີ້ໄດ້ມີການສ້າງພາບວ່າຕົນເອງເປັນເຈົ້າຂອງຮ້ານເພັດ ລາຍາເຈວເວລີ. ໂດຍໃຊ້ຊື່ເຟສບຸກວ່າ ເຈ້ທິບ ພຸດທະວົງ ຂາຍເພັດ ແລະ ສິນຄ້າອື່ນໆ ຄວບຄູ່ກັບການຊ່ວຍເຫຼືອຄົນທຸກຄົນຍາກ ຈົນໄດ້ສາຍາ ເຈ້ທິບໃຈບຸນ. ນອກຈາກນີ້ ເຈ້ທິບຍັງເປັນຜູ້ຖືກຫວຍຢູ່ປະເທດລາວຫຼາຍຄັ້ງ, ງວດລະປະມານ 500 ຫາ 600 ລ້ານກີບ ຈາກແອັບພລິເຄຊັນຫວຍລາວສັກໄຊພລັສ ໂດຍແອັບພລິເຄຊັນນີ້ຈະເປັນຜູ້ແຈ້ງຂ່າວທີ່ເຈ້ທິບຖືກຫວຍທຸກງວດ ແລະ ກໍໄດ້ມີຂ່າວອອກມາວ່າ ຄົນທີ່ເປັນຄົນອອກຫວຍໃຫ້ກັບເຈ້ທິບນີ້ຢູ່ທີ່ແອັບສັກໄຊພລັສນີ້ ຄືຜົວຂອງເຈ້ທິບເອງ ແລະ ຜົວຂອງເຈ້ທິບນີ້ກໍໄດ້ມີການຫຼົບໜີໄປກັບເຈ້ທິບນຳ. ເມື່ອເຈ້ທິບໄດ້ມີການສ້າງພາບຈົນຕົນເອງນີ້ມີຄວາມໜ້າເຊື່ອຖື, ເຈ້ທິບຈຶ່ງໄດ້ເປີດຮັບຝາກເງິນທີ່ດອກເບ້ຍສູງ ໂດຍໃຊ້ເຟສບຸກ ເຈ້ທິບ ພຸດທະວົງ ເປັນເຄື່ອງມືຊັກຊວນຜູ້ລົງທຶນ, ເຊິ່ງເງິນຝາກຂອງເຈ້ທິບນີ້ແມ່ນສ່ວນຫຼາຍເຂົາຈະເອີ້ນກັນວ່າ ເງິນຝາກຫວຍລາວເຈ້ທິບ. ໂດຍເງິນຝາກຂັ້ນຕ່ຳຂອງເຈ້ທິບນີ້ແມ່ນ 30 ລ້ານກີບ ແລະ ໄດ້ດອກເບ້ຍຮ້ອຍລະ 30 ຕໍ່ເດືອນ. ໂດຍລ່າສຸດສຳນັກຂ່າວອອນລາຍຂອງລາວ ກໍໄດ້ອ້າງແຫຼ່ງຂ່າວທີ່ດ່ານກວດຄົນເຂົ້າເມືອງຂົວມິດຕະພາບລາວໄທແຫ່ງທີ 1 ນະຄອນຫຼວງວຽງຈັນຫາໜອງຄາຍ ໂດຍສຳນັກຂ່າວອອນລາຍຂອງລາວນີ້ໄດ້ບອກວ່າເຈ້ທິບກັບຜູ້ເປັນຜົວ ເດີນທາງເຂົ້າປະເທດໄທ ຕັ້ງແຕ່ວັນທີ 29 ເດືອນມິຖຸນາ ປີ 2022. ໃນຂະນະນີ້ມີຜູ້ເສຍຫາຍຫຼາຍກວ່າ 5,000 ຄົນ ໄດ້ຮັບຄວາມເສຍຫາຍຈາກກໍລະນີເງິນຝາກເຈ້ທິບນີ້ ໄດ້ມີການເຂົ້າແຈ້ງຄວາມຕໍ່ ປກສ ທົ່ວປະເທດ, ໂດຍສະຫຼຸບລວມຕົວເລກຂໍ້ມູນຄ່າຄວາມເສຍຫາຍ ແຍກເປັນເງິນກີບປະມານ 20,000 ລ້ານກີບ, ເງິນໂດລາ 4 ລ້ານໂດລາ, ເງິນບາດ 400 ລ້ານບາດ, ລວມທັງໝົດກວ່າ 600 ລ້ານບາດ. ອັນນີ້ກໍເປັນສິ່ງທີ່ສຳນັກຂ່າວໜອງຄາຍອອນລາຍ ເພິ່ນນີ້ໄດ້ຂຽນມາເນາະ, ຂ້ອຍນີ້ກໍນຳມາອ່ານສູ່ທຸກທ່ານຟັງ. ສຳລັບທ້າຍຄລິບນີ້ ຂ້ອຍນີ້ກໍຈະເປີດຄລິບທີ່ວ່າເປັນຄລິບຂອງຄົນລາວທີ່ເວົ້າກ່ຽວກັບເລື່ອງນີ້ລະ, ເຊິ່ງເປັນຄລິບທີໜຶ່ງ ແລະກະຄລິບທີສອງເປັນຄລິບທີ່ຜູ້ເສຍຫາຍກ່ຽວກັບເລື່ອງນີ້ ເລື່ອງເຈ້ທິບນີ້ ເພິ່ນນີ້ໄດ້ອອກມາໃຫ້ສຳພາດ, ເຊິ່ງກໍຈົບຄລິບໄປດ້ວຍສອງຄລິບນີ້ເດີ້. ຂໍຂອບໃຈໝົດທຸກທ່ານທີ່ເຂົ້າມາເບິ່ງ, ແລ້ວເຮົານີ້ມາເຈີກັນໃໝ່ໃນຄລິບໜ້າ. ຊາວຕິກຕັອກ ຊິມາເວົ້າເລື່ອງປະເດັນເຈ້ທິບເນາະ. ອັນຜູ້ຝາກຫັ້ນກະມີແຕ່ຄົນມີເງິນໄດ້ຝາກຫັ້ນ ຜູ້ລະ 200-300 ລ້ານ ເປັນຕື້ສອງຕື້ ເປັນ 10 ຕື້ກະມີ. ລັດຖະບານແທ້ໆ ເພິ່ນຍັງໃຫ້ບໍ່ໄດ້ອັນ 30 ເປີເຊັນຫັ້ນນະ. ວ່າມາເຊື່ອເຂົາແທ້ ເອົາຫຍັງມາເຊື່ອ? ມີເງິນ 100 ລ້ານ 1,000 ລ້ານຫັ້ນນະ ໄປຝາກທະນາຄານພຸ້ນ ປີໜຶ່ງມັນກະໄດ້ຫຼາຍເຕີບຢູ່. ອັນຊຸມເຈົ້າຝາກ ສົມມຸດວ່າຝາກຕື້ໜຶ່ງເນາະ ເຈົ້າໄດ້ 30 ເປີເຊັນ ເຈົ້າໄດ້ແຕ່ດອກເບ້ຍ ແຕ່ຕົ້ນເຂົາບໍ່ໄດ້ໃຫ້ເຈົ້າແມ່ນບໍ່ ແຕ່ລະເດືອນ. ຄັນເຈົ້າຖອນອອກມາເບິດຕົ້ນເບິດດອກໄດ້ນະ ຊິໄປຝາກ ຄັນໄດ້ທຸກເດືອນ ທຸກເດືອນ ທຸກເດືອນ ລະຖອນມາ ຖອນມາ ມັນບໍ່ມີໃຜໃຫ້ເຮົາໄດ້ດອກ ອັນ 30 ເປີເຊັນຫັ້ນນະ. ລັດຖະບານຍັງໃຫ້ບໍ່ໄດ້. ອັນ ຖ້າກູເປັນເຈົ້າຂອງບໍ່ຄຳ ກູກະໃຫ້ບໍ່ໄດ້. ມີສະຕິເດີ້. ກໍຍັງບໍ່ໄດ້ສັ່ງແຂງເນາະ. ພີອົກ ພີເອັມ ພີເອັຟບໍ ພີເອັສບໍ ກະມີມາແລ້ວ ມີບົດຮຽນມາແລ້ວ. ໂອ້ຍເນາະ ເອົາຫຍັງເນາະ ຄຶດເນາະ. ທຳມາຫາກິນຢ່າງສຸດຈະລິດ ຢ່າໂລບ ຢ່າໂລບ ເປັນຍ້ອນໂຕເອງໂລບ. ບົດຮຽນຄັ້ງຍິ່ງໃຫຍ່ໃນຊີວິດເດີ້ ຈື່ໄວ້. 4 ລ້ານບາດ 4 ລ້ານບາດກັບ 28,000 ໂດລາ ຕີໝົດກັບເງິນກີບອີກ 175 ລ້ານ. ອັນ ບໍ່ໄດ້ຮູ້ຈັກເປັນການສ່ວນໂຕ ລາວມາພົວພັນຕີສະໜິດກັບນ້ອງສາວເຮົາ. ນ້ອງສາວເຮົາກໍເປັນຄົນແບບມີຊື່ສຽງໃນແວດວົງອອນລາຍວ່າຊັ້ນຊະ. ເພິ່ນກໍມາຕີສະໜິດກັນຫວ່າງເດືອນ 8 ເດືອນ 9 ປີກາຍນີ້ຊີ້ນະ. ລະນ້ອງສາວເຮົາກໍໄປເປັນຮູ້ຈັກກັບເຂົາເຈົ້າ ແລ້ວກໍຫຼິ້ນອັນນີ້ ອັນນີ້ເຮົາກໍເຫັນໄດ້ແທ້ບໍ່ ເຮົາກໍຖາມ ກໍໄດ້ຫຼາຍຄົນກໍໄດ້ແທ້ເລີຍ ບາງສິ່ງກໍເຮັດທຸລະກິດຫຼາຍຢ່າງ ກໍໜ້າເຊື່ອຖືວ່າຊີ້ນະ ໜ້າເຊື່ອຖືກໍບອກ ເຈົ້າກໍລອງ ກໍເລີຍລອງຝາກເບິ່ງ ຝາກມາກໍພໍດີໂຕນເລີຍ ວ່າຊັ້ນຊະ. ໂຕຍອດໜຶ່ງຫັ້ນໄດ້ 1 ເດືອນ ຍອດສອງນີ້ມັນບໍ່ໄດ້ເລີຍ. ເລີ່ມຝາກມາດົນ? ບໍ່ ເລີ່ມຝາກແມ່ນເດືອນ 5. ໂຕຝາກນີ້ ທຳອິດຝາກບໍ່ຫຼາຍ ຝາກໄດ້ 200,000 ບາດ ແລ້ວບັດ ເອົ້າ ມັນກໍຄືໄດ້ຢູ່ ກໍເລີຍວ່າ ລອງຝາກເດືອນໜຶ່ງແລ້ວຊິຖອນ ກໍບໍ່ຝາກດົນ ເຮົາກໍຢ້ານຄວາມສ່ຽງຄືກັນເນາະ ແບບນີ້ເຮົາເຫັນກັບເພິ່ນກະຕົ້ມກັນຫຼາຍວ່າຊັ້ນຊະ ເຮົາບໍ່ຄິດວ່າຊິໄວປານນີ້ ເຮົາລົງຍອດໃຫຍ່ປຶບລະກໍໄປເລີຍ ຫຼາຍຄົນກໍຖືກຫຼາຍ ເພາະວ່າດຽວນີ້ມັນກໍມີ 10 ປາຍກຸ່ມ ດຽວພວກກຸ່ມເງິນຝາກຫັ້ນນະ ກຸ່ມໜຶ່ງມີ 200 ຫາ 300 ຄົນ ດຽວນີ້ໄດ້ຍິນວ່າມີຮອດ 19 ກຸ່ມ ຄວາມເສຍຫາຍກໍມະຫາສານຫັ້ນແຫຼະ ສ່ວນຫຼາຍບາດກັບໂດລານີ້ຈະຫຼາຍ ກີບຫັ້ນສ່ວນໜຶ່ງ ຄືລາວຈະເຮັດຫວຍແດ່ ເຮັດຝາກແດ່ຊີ້ນະ ເລື່ອງນັ້ນ ດີລະ ໜຶ່ງເຄຣດິດດີ ແລ້ວນ້ອງເຮົາກໍເຄີຍໄປຫຼິ້ນໄປທ່ຽວນຳເຂົາເນາະ ເຮົາກໍຖາມແບບ ກໍເຫັນການໃຊ້ຊີວິດລາວຫັ້ນແຫຼະ ກໍເຄຣດິດດີ ໝູ່ຄູ່ລາວກໍມີແຕ່ຄົນມີຊື່ສຽງໃນສັງຄົມໝົດຊີ້ນະ ຄັນຊິຫຼາຍກໍແມ່ນລະດັບເສດຖີໝົດ ໝູ່ຄູ່ທີ່ລາວໄປຕີສະໜິດນຳຫັ້ນນະ ເຮົາກໍບໍ່ຮູ້ວ່າຈິງໆແລ້ວມັນບໍ່ແມ່ນໝູ່ເນາະ ແຄ່ຄົນຮູ້ຈັກ ຄືລາວໄປ ໄປນີ້ໄປຖ່າຍຮູບຖ່າຍຫຍັງລົງຊີ້ເນາະ ໃຫ້ເຮົາເຫັນຫັ້ນນະວ່າ ເອື້ອຍຮັກນ້ອງຮັກຈັ່ງຊີ້ເດ ແບບເຂົາກໍສ້າງເຄຣດິດມາເປັນຂະບວນການເລີຍເນາະ ສ້າງນັ້ນມາ ຊື້ລົດຊື້ລາງ ເດືອນໜຶ່ງສອງສາມຄັນຈັ່ງຊີ້ເນາະ ເຮົາກໍເຫັນ ໂອ້ ມັນມາໂຊບິນຊື້ສົດອີກຈັ່ງຊີ້ເດ ບໍ່ແມ່ນເງິນຜ່ອນເນາະ ຊັ້ນວ່າ ມັນກໍໜ້າເຊື່ອຖືໝົດທຸກຢ່າງຫັ້ນແຫຼະ ທັງມີຮ້ານເພັດ ເພິ່ນກໍຂາຍຄຳເປັນໂລລົງ ໄປຊື້ຄຳເດືອນລະໂລ ເດືອນລະໂລຈັ່ງຊີ້ ເຮົາກໍເຫັນແບບວ່າ ເຮົາກໍຄິດວ່າ ຊັບສິນລາວກໍມີຫຼາຍ ແລ້ວກໍເຮັດວ່າສ້າງບ້ານສ້າງຫຍັງ ກຳລັງສ້າງ ຈັກຊິເຮັດຮ້ານເພັດ ຂະຫຍາຍຮ້ານເພັດຈັ່ງຊີ້ນະ ເຮົາກໍເລີຍເຊື່ອຖື ຍ້ອນຄວາມໜ້າເຊື່ອຖືຫັ້ນແຫຼະໄປ ກໍເລີຍວ່າຕົກເປັນເຫຍື່ອໝົດທຸກຄົນແຫຼະທົ່ວປະເທດນີ້ນະ ແຕ່ວ່າມູນຄ່າຄວາມເສຍຫາຍສຳລັບຄວາມຄິດສ່ວນໂຕເນາະ ແນ່ນອນຫຼາຍກວ່າ PS ເຮົາວ່າ PS ຄົນຫຼາຍແຕ່ຍອດບໍ່ສູງ ແຕ່ໂຕນີ້ຍອດຜູ້ໃດກະຫຼັກຮ້ອຍຫຼັກພັນລ້ານຂຶ້ນໝົດຊີ້ນະ. ແລກແຫຼະ ຮູ້ຈັກອັນຫຼິ້ນຫວຍ ຫຼິ້ນຫວຍອັນ 50 ລ້ານ ແລ້ວແຫຼະ ພໍດີຈົບແລ້ວລະ ອັນຈົບສາຍຫັ້ນລະ ພໍດີໄປເອົາເງິນໄປຝາກນຳລາວ ແລ້ວກະໄປເອັຟຫວຍອັນຜູ້ອື່ນຫັ້ນມາຝາກນຳລາວອີກ ແລະ ທີແລກແຫຼະ ເດືອນແລກເນາະ ຝາກນຳລາວແຫຼະ ໂອນມາປົກກະຕິ ລະມາເດືອນທີສອງແຫຼະ ເລີ່ມມີບັນຫາແບບວ່າ ອັນຍອດເຕັມເດີມື້ນີ້ ແບບປະມານນີ້ນະ ຍອດເຕັມລະບໍ່ໄດ້ເຄຍໃຫ້ ອະໄລແບບນີ້ນະ ລະຂໍຖອນເງິນກະ ອັນມື້ນີ້ວົງເງິນເຕັມ ອັນໃຫ້ແຕ່ດອກເດີ ແບບນີ້ນະ ມັນລະເລີ່ມມີບັນຫາ ວັນທີ 29 ມາ ລະກະລາວກະໂຕນເລີຍ. ມູນຄ່າຄວາມເສຍຫາຍຂອງເຮົານີ້ຫຼາຍສ່ຳໃດ? ສະເພາະແຕ່ເງິນກີບລະ 580 ລ້ານ, ເງິນບາດລະ 3 ລ້ານ 9 ແສນ 50 ລະກະເງິນຫຼິ້ນຫວຍອີກ ຍັງປະມານເດືອນໜຶ່ງລະພໍດີຈຸບ. ຮູ້ຈັກລາວນີ້ ເຮົາຮູ້ຈັກມາທາງໃດເຈົ້າ? ອັນຮູ້ແບບ ຂ້ອຍເຮັດອັນອັດຕາແລກປ່ຽນນະ ແລະຮູ້ມາຈາກອັນທີ່ວ່າໝູ່ສະໜິດລາວແນະນຳ ແລ້ວກະຖາມດຽວມາວ່າ ໜ້າເຊື່ອຖືບໍ່ ອະໄລແບບນີ້ຫັ້ນນະ ວ່າເປັນຕາເຊື່ອຖືບໍ່. ເຂົາເຈົ້າກະເວົ້າວ່າ ອັນຫຼິ້ນມາຫຼາຍເທື່ອລະໄດ໋ ກະໄດ້ເງິນແບບເປັນກ້ອນເປັນກຳແບບນີ້ນະ ບາງຄົນກະເລີຍຕັດສິນໃຈມາຝາກນຳລາວ. ດົນໆມາແລ້ວກະເລີ່ມມີບັນຫາ ຄືຂ້ອຍກະຫາກັບມາໄດ້ເດືອນປາຍ ແລ້ວກະເດືອນນັ້ນ ພໍດີວ່າຊິໝົດເດືອນນີ້ວ່າຊິຖອນ ລາວໂຕນໄປກ່ອນ ແບບວ່າເຊື່ອແບບເຕັມຮ້ອຍລະຫັ້ນນະ ແບບລາວແຊັດມາເນາະ ທຳມະດາວັນທີ 29 ຫັ້ນ ຍອດວັນທີ 28 ໃຜກະບາງຄົນກະບໍ່ທັນໄດ້ ລາວເວົ້າບັນຊີລາວຖືກບລັອກ ລະໂອນອອກບໍ່ໄດ້ ແລະຂ້ອຍກະເຊື່ອ ລະບັດນີ້ລາວລະແຊັດມາບອກວ່າ ອັນຍັງຖອນບໍ່ໄດ້ເດີ ມີແຕ່ຮັບດອກຢ່າງດຽວແບບນີ້ນະ ແຕ່ວັນທີ 30 ເອື້ອຍຈັ່ງໂອນໃຫ້ ເພາະວ່າເອື້ອຍຍັງບໍ່ໄດ້ເຄຍກັບທາງທະນາຄານ ອະໄລປະມານນີ້. ເອື້ອຍກຳລັງແລ່ນວຽກຢູ່ແບບນີ້ນະ ກະເລີຍແມ່ນໃຜກະເຊື່ອໝົດ ລະພໍດີອັນຕອນແລງມາກະເລີ່ມວຸ້ນໆ ເພາະວ່າລາວຫັ້ນບໍ່ມາຕອບ ບໍ່ມາຫຍັງຫັ້ນນະ. ຊ່ວຍໃຫ້ລາວມາຮັບຜິດຊອບນີ້ແຫຼະ ຄັນວ່າບໍ່ໄດ້ເງິນຄືນກະໃຫ້ລາວມາອັນຖືກລົງໂທດແບບນີ້ນະ ເພາະວ່າລາວຊິໜີແບບນີ້ບໍ່ໄດ້. ມັນກະຫຼາຍຄົນເນາະ ບາງຄົນກະຊອກຫຼາຍຄົນ ແບບເຂົ້າອອກຊອກຊີ້ນະ ເພາະວ່າບາງຄົນກະຈຳແບບເອົາເງິນໄປຝາກອັນທະນາຄານແບບນີ້ນະ ຫວັງວ່າກິນດອກ ບາງຄົນກະເອົາລົດໄປຈຳ ບາງຄົນກະເອົາຄຳເອົາຫຍັງອັນນັ້ນນີ້ໄປນະ ເພາະວ່າມັນຫຼາຍຄົນນະ ຂ້ອຍກະໄດ້ ຜູ້ນັ້ນກະໄດ້ ຜູ້ນີ້ກະໄດ້ຫັ້ນນະ ກະເລີຍຊວນກັນມາ ເພາະວ່າມັນບໍ່ມີຊ່ອງທາງໃດທີ່ວ່າຫາໄດ້ເງິນໄດ້ໄວປານນີ້ຫັ້ນນະ ກະເລີຍພາກັນເຊື່ອ. ໃຫ້ຕິດຕາມພວກຮ່ວມຂະບວນການນຳກັນຫັ້ນແຫຼະມາ ເພາະວ່າກໍບໍ່ແມ່ນລາວເຮັດຜູ້ດຽວເນາະ. ດຽວນີ້ເຂົາໜີໝົດເລີຍ ບໍ່ເຫັນຈັກຄົນເດ້. ຄັນເປັນໄປໄດ້ ຄັນຕິດຕາມເຂົາມາ ມາຖາມຂໍ້ມູນຄວາມຈິງ ເພື່ອໄດ້ຊັບບາງສ່ວນມາຄືນໃຫ້ຜູ້ເສຍຫາຍກະດີ. ກະບໍ່ຫວັງວ່າເອົາໝົດດອກ ໄດ້ 10 ໄດ້ 20 30 ແລ້ວແຕ່ດອກວ່າ ບໍ່ຮູ້ວ່າຊິໄດ້ບໍ່. ອັນນີ້ມັນຄວາມຫວັງ ຄວາມຫວັງວ່າຊິໄດ້ ແຕ່ຕົວຈິງໄດ້ບໍ່ໄດ້ກະແລ້ວແຕ່ທາງຂັ້ນເທິງເພິ່ນຊິຊ່ອຍເຮົາແນວໃດຫັ້ນແຫຼະ. ດີແນວໃດກະຢ່າງໜ້ອຍກະນຳມາກ່ອນ ບໍ່ມີແທນຄືນກະຢ່າງໜ້ອຍກະໃຫ້ຮັບໂທດຕາມກົດໝາຍນີ້ແຫຼະ ຂໍ້ຫາສໍ້ໂກງຊັບປະຊາຊົນເພິ່ນນີ້ແຫຼະ ວ່າຊິເປັນໄປໄດ້ບໍ່. ຫວັງວ່າຈະເປັນໄປໄດ້.